ນີ້ທາງເອື້ອຍບົວສີກັນ ພີ່ນ້ອງເອີຍ. ປາໂທ້ ຕາກຝົນ ຕົງເອົານ້ຳກິນ ບໍ່ຈັກວ່າເລື່ອນແນວໃດນີ້ ພີ່ນ້ອງເອີຍ. ຝົນກໍຕົກແຮງອີ່ຫຼີ. ໂອ້ ແປ້ນເພິ່ນກໍແນບໄວ້ຄັກອີ່ຫຼີຫຼໍ ພີ່ນ້ອງເອີຍນີ້. ເພິ່ນເຮັດແນບໄວ້ຮຽບຮ້ອຍແລ້ວ. ປາໂທ້ ເຮັດຫຍັງອັນນີ້? ຕົ້ມນ້ຳກິນ. ຕົ້ມນ້ຳກິນ. ໂອ້ ສະບາຍດີ. ໂອ້ ແຂ່ງຝົນຕົ້ມນ້ຳກິນ ພີ່ນ້ອງເອີຍ. ຝົນກໍຕົກແຮງອີ່ຫຼີ. ອໍ ປຽກເບິດວ່າຫຼ້າກໍໄດ້ ແຂ່ງຝົນມາ ຊິໄດ້ແຂ່ງຝົນກັບອີກ. ແຂ່ງຝົນມາຕັ້ງແຕ່ບ້ານອ້າຍໝື່ນ ພີ່ນ້ອງເອີຍ. ໂອ້ ຮົ້ວສວນເພິ່ນ. ໂອ້ ຜັກເພິ່ນມື້ນີ້ແຮງງາມ. ໂອ້ ພີ່ນ້ອງເອີຍ. ເອົາ ສະບາຍດີແມ່ຍ່າ. ໂອ້ ດຽວລາເຂົ້າກ່ອນ ພີ່ນ້ອງເອີຍ. ເອົາໂທລະສັບຖ່າຍຮູບ ຢ້ານຟ້າຮ້ອງ. ໂອ້ໂທ້ ລືມເອົາຂາກ້ອງມານຳ ພີ່ນ້ອງເອີຍ. ຂະຫຍັນຂະໜາດ. ເພິ່ນຊິເຮັດອັນນ່າ ເຮັດອັນນ່າ ຫາງລິນ ຕົ້ມນ້ຳຝົນກິນ ພີ່ນ້ອງເອີຍ. ແຕ່ສັງກະສີເພິ່ນ ພີ່ນ້ອງເອີຍ ສັງກະສີເພິ່ນຢາກເກົ່າແດ່. ຖ້າຕົ້ມນ້ຳກິນນີ້ກະຄ່ອນຂ້າງຈະກິນບໍ່ຄ່ອຍຢາກໄດ້ ຢ້ານມັນມີທາດສະໜິມ ທາດຫຍັງ ພີ່ນ້ອງເອີຍເນາະ. ທາງເອື້ອຍບົວສີນີ້ກໍໄດ້ ຈັກເພິ່ນໄປໄດ້ສັງກະສີມາແຕ່ໃສເນາະ. ແຕ່ສັງກະສີຫຼັງຄາເພິ່ນ ພີ່ນ້ອງ ມັນຢອກແດງໆລະ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນ ພີ່ນ້ອງເອີຍ. ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີເນາະ FC ທາງຝັ່ງໄທ ແລະ FC ທາງຝັ່ງລາວເນາະ ແລະ FC ທາງຕ່າງປະເທດ ພີ່ນ້ອງເອີຍ. ມື້ນີ້ທາງບ່າວຫຼ້າກະເດີນທາງອອກມາຈາກບ້ານອ້າຍໝື່ນ ພີ່ນ້ອງເອີຍເນາະ. ຝົນຕົກລັດທາງ ປາດໂທ້ ສະພາບ ພີ່ນ້ອງເອີຍ ດຽວຈະໃຫ້ເບິ່ງເນາະ ປຽກເປຍໄປເລີຍເນາະ. ເດີນທາງມາຮອດເຮືອນເອື້ອຍບົວສີ ພີ່ນ້ອງເອີຍ. ພຸ້ນ ນ້ອງອັນນ່າ ດີເພັດ ນ້ອງເມຍາ ພີ່ນ້ອງເອີຍ. ແລ້ວເອື້ອຍບົວສີກໍແຂ່ງຝົນຢູ່ ພີ່ນ້ອງ. ນີ້ທາງເອື້ອຍບົວສີກັນ ພີ່ນ້ອງເອີຍ. ປາດໂທ້ ຕາກຝົນ ຕົງເອົານ້ຳກິນ ບໍ່ຈັກວ່າເລື່ອນແນວໃດນີ້ ພີ່ນ້ອງເອີຍ. ຝົນກໍຕົກແຮງອີ່ຫຼີ. ໂອ້ ແປ້ນເພິ່ນກໍແນບໄວ້ຄັກອີ່ຫຼີຫຼໍ ພີ່ນ້ອງເອີຍນີ້. ເພິ່ນເຮັດແນບໄວ້ຮຽບຮ້ອຍແລ້ວ. ປາດໂທ້ ເຮັດຫຍັງອັນນີ້? ຕົ້ມນ້ຳກິນ. ຕົ້ມນ້ຳກິນ. ໂອ້ ສະບາຍດີ. ໂອ້ ແຂ່ງຝົນຕົ້ມນ້ຳກິນ ພີ່ນ້ອງເອີຍ. ຝົນກໍຕົກແຮງອີ່ຫຼີ. ອໍ ປຽກເບິດວ່າຫຼ້າກໍໄດ້ ແຂ່ງຝົນມາ ຊິໄດ້ແຂ່ງຝົນກັບອີກ. ແຂ່ງຝົນມາຕັ້ງແຕ່ບ້ານອ້າຍໝື່ນ ພີ່ນ້ອງເອີຍ. ຮົ້ວສວນເພິ່ນ. ອໍ ຜັກເພິ່ນມື້ນີ້ແຮງງາມ. ອໍ ພີ່ນ້ອງເອີຍ. ເອົາ ສະບາຍດີແມ່ຍ່າ. ອໍ ດຽວລາເຂົ້າກ່ອນ ພີ່ນ້ອງເອີຍ. ເອົາໂທລະສັບຖ່າຍຮູບ ຢ້ານຟ້າຮ້ອງ. ໂອ້ໂທ້ ລືມເອົາຂາກ້ອງມານຳ ພີ່ນ້ອງເອີຍ. ຂະຫຍັນຂະໜາດ. ເພິ່ນຊິເຮັດອັນນ່າ ເຮັດອັນນ່າ ຫາງລິນ ຕົ້ມນ້ຳຝົນກິນ ພີ່ນ້ອງເອີຍ. ແຕ່ສັງກະສີເພິ່ນ ພີ່ນ້ອງເອີຍ ສັງກະສີເພິ່ນຢາກເກົ່າແດ່. ຖ້າຕົ້ມນ້ຳກິນນີ້ກະຄ່ອນຂ້າງຈະກິນບໍ່ຄ່ອຍຢາກໄດ້ ຢ້ານມັນມີທາດສະໜິມ ທາດຫຍັງ ພີ່ນ້ອງເອີຍເນາະ. ທາງເອື້ອຍບົວສີນີ້ກໍໄດ້ ຈັກເພິ່ນໄປໄດ້ສັງກະສີມາແຕ່ໃສເນາະ. ແຕ່ສັງກະສີຫຼັງຄາເພິ່ນ ພີ່ນ້ອງ ມັນຢອກແດງໆລະເນາະ. ສອງແມ່ລູກເພິ່ນກໍພາກັນເຮັດຢູ່. ໂອ້ ຂະຫຍັນຂະໜາດ. ພຸ້ນເຮືອນຄົວເພິ່ນ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ພີ່ນ້ອງເອີຍ. ທາງເອື້ອຍບົວສີກໍໄດ້ ງົບປະມານໃນການເຮັດເຮືອນນີ້ມັນກໍບໍ່ຫຼາຍ ພີ່ນ້ອງ. ແລະ ທາງບ່າວຫຼ້າກໍອີ່ດູຕົນຜູ້ໃຫຍ່ເນາະ ຄືທາງອັນເອື້ອຍລິຊາ ພີ່ນ້ອງ ເພິ່ນກໍດຳເນີນການມາຜູ້ດຽວ ເພິ່ນມາຕະຫຼອດ ພີ່ນ້ອງເອີຍ. ນີ້ ອັນນີ້ກໍເປັນເງິນເພິ່ນຊື້ໄມ້ເນາະ. ຕອນນີ້ທາງບ່າວຫຼ້າກໍຍັງຂາດອັນນ່າ ປັດໄຈໃນການຊ່ວຍເຫຼືອເພິ່ນນີ້ແຫຼະພີ່ນ້ອງເອີຍ. ກໍຖືວ່າຈ້າງຊ່າງ ແລ້ວກະຊື້ແປ້ນມາເພີ່ມເນາະ ເບິດເທົ່ານັ້ນແຫຼະພີ່ນ້ອງເອີຍ. ນີ້ ຈັກຊິເຮັດຈັ່ງໃດ ເຮືອນເພິ່ນນີ້ບໍ່ມີມາດມີຊົງເນາະພີ່ນ້ອງ ກໍ່ຂຶ້ນໄປແລ້ວກະແອ້ມໃຫ້ມັນຕົງເລີຍ ແລ້ວກະຖ້າວ່າບຸນວາສະໜາເພິ່ນມີ ຖ້າມີຄົນຊ່ອຍເພີ່ມເຕີມ ກະຊິເຮັດເປັນເຮືອນຄົວ ກໍ່ເອົາດິນບລັອກໄປກໍ່ແອວ ພີ່ນ້ອງເອີຍ ດິນບລັອກທີ່ເຫຼືອເນາະ ໄປກໍ່ແອວ ແລ້ວກະກໍ່ອອກມາໃຫ້ເພິ່ນໄດ້ເຮືອນຄົວພີ່ນ້ອງເອີຍ. ໂອ້ ຝົນກະເອື້ອນລະພີ່ນ້ອງ ພຸ້ນ ພາກັນແຂ່ງຝົນ. ໂອ້ ຟ້າກະຮ້ອງ ແຂ່ງຝົນອອກມາຫັ້ນນະເນາະ. ໂດຍ. ມາເຮັດອັນນີ້ບໍ່? ເອົາໄວ້ຕົ້ມກິນ ບໍ່ມີເງິນຊື້ ບໍ່ມີເງິນຊື້ນ້ຳກິນເນາະ. ໂອ້ ແມ່ນ ເປັນຕາສົງສານເລີຍພີ່ນ້ອງເອີຍນີ້. ຕົ້ມນ້ຳຝົນ. ໂອ້ ໄດ້ຫຼາຍເຕີບເນາະນີ້. ໂດຍ. ຕົກແຮງເຕີບແລ້ວນີ້. ແມ່ນ. ນີ້ບ່ອນດັງໄຟເພິ່ນພີ່ນ້ອງເອີຍ ປຽກເປຍເບິດ ໃຄແຕ່ວ່າມີຜ້າບັດເນາະ. ຜ້າບັດເພິ່ນປົກໄວ້ພີ່ນ້ອງເອີຍ. ໝາກແຕງພີ່ນ້ອງເອີຍ ນີ້ ນີ້ ໝາກແຕງເພິ່ນນີ້ປົ່ງຍອດໄວ້ອີ່ຫຼີຫຼໍ ໝາກອຶອີກພີ່ນ້ອງເອີຍນີ້. ເພິ່ນສັກໃຫ້ເຄືອໝາກຖົ່ວມັນຂຶ້ນເນາະ ນີ້ພີ່ນ້ອງເອີຍ. ອໍ ຜັກວົງ ໝາກຖົ່ວເພິ່ນປູກໄວ້ຫຼາຍຢູ່ພີ່ນ້ອງເອີຍ. ຂະຫຍັນເນາະ ທາງເອື້ອຍບົວສີກໍໄດ້ພີ່ນ້ອງເອີຍເນາະ ຮູ້ຈັກປູກຢູ່ປູກກິນພີ່ນ້ອງເອີຍ. ເພິ່ນກໍຊິຂຸດຫຼັກອີກຫັ້ນ ເຮັດສອງຟຸຍເພິ່ນວ່າ. ຟຸຍນີ້ມີນ້ຳຢູ່ບໍ່? ໜ້ອຍດຽວ ໄດ້ໜ້ອຍດຽວເນາະ. ໂດຍ. ຊິເອົາລົງ ຊິໂຕ່ງໝົດສອງບໍ່? ຊິເອົາຟຸຍລົງບໍ່? ແມ່ນ. ໂອ້ ພີ່ນ້ອງເອີຍ ກໍຍັງດີເນາະ ທາງອັນເອື້ອຍດວງຕາວັນເພິ່ນຊື້ເປັນຜ້າແຖບເນາະພີ່ນ້ອງເນາະ ໃຫ້ເນາະ. ເວລາກໍໄດ້ຊື້ມາຈັດການ ແລ້ວກໍທາງອັນເອື້ອຍລິຊາກໍໄດ້ຊື້ດິນບລັອກຫຍັງມາກໍ່ແອວໃຫ້ເພິ່ນຮຽບຮ້ອຍແລ້ວພີ່ນ້ອງ. ຊື້ບານປະຕົງປະຕູ ມັດເອົາ ມັດເອົາ ກໍພາກັນເຮັດໄດ້ພີ່ນ້ອງເອີຍ ສອງແມ່ລູກເພິ່ນນີ້ ນີ້ແຫຼະ. ອັນນີ້ກໍເປັນຫາງລິນເອົາໄວ້ເກັບກິນນ້ຳຝົນພີ່ນ້ອງເອີຍ ວິທີທີ່ເພິ່ນເຮັດຈັ່ງຊີ້ເນາະ. ນ້ຳກໍແພງ ແພງ. ນ້ຳກໍແພງ ໄປຊື້ນ້ຳນີ້ກໍປຸຍໜຶ່ງ 80 ກວ່າພັນ 100 ກວ່າບາດເນາະ 140 ປຸຍໜຶ່ງ. ຖ້າຊື້ນ້ຳກິນກັບນ້ຳດື່ມອະນາໄມພີ່ນ້ອງເອີຍ ເພິ່ນກໍເລີຍກິນນ້ຳແບບນີ້ເອົາ. ໂອ້ ຍັງດີຢູ່ພີ່ນ້ອງ ເພິ່ນສະຫຼາດຫາວິທີເຮັດເນາະ. ເວລາກໍປຽກເປຍເບິດແລ້ວພີ່ນ້ອງເອີຍ ແຂ່ງຝົນມາແຕ່ພຸ້ນ ທາງບ້ານອ້າຍໝື່ນກັບອັນນ່າ ເຮືອນເອື້ອຍບຸນມີພີ່ນ້ອງເອີຍ ປຽກເບິດເລີຍນີ້ ຕົ້ນໂຕ. ທາງຂ້າງໜ້າພີ່ນ້ອງເອີຍ ທາງກັບນີ້ ຂີ້ຕົມ ຝົນຕົກສ່ຳນີ້ເນາະ ຂີ້ຕົມ ລົດມັນຊິເຈີດໃຕ້ເຈີດເໜືອພີ່ນ້ອງ ພະລາດໃຕ້ພະລາດເໜືອເນາະ. ນີ້ພີ່ນ້ອງເອີຍ ຄັກແຫຼະເນາະ ແລ້ວກະບໍ່ໃຫ້ມັນທູດບາດນີ້ເດີ. ຖ້າບໍ່ໃຫ້ມັນທູດກະເອົາໄມ້ ເອົາຫຼັກມາຂຸດດ້າມໄວ້ສອງອັນເນາະ ເອົາໄວ້ກິນເພິ່ນວ່າ. ເອົ້າ ພີ່ນ້ອງເອີຍ ບາດນີ້ເຊົາຝົນຕົກ ພັດມີແດດອອກມາບາດນີ້. ເອົ້າ ຝົນຕົກແນວໃດເນາະ? ຝົນຕົກບໍ່ທົ່ວຟ້າ ແຕ່ວ່າຕົກເຂດນີ້ແຮງໆ ພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ແຂ່ງຝົນເຮັດເລີຍພີ່ນ້ອງເອີຍ ເຮົາຊິເພິ່ນກໍໄດ້ນະ. ແມ່ຍ່າພາແມ່ເຮັດພີ່ນ້ອງເອີຍ ລີບເຮັດເອົານ້ອງເນາະ. ຈະເອົານະເຕັງໄວ້ພີ່ນ້ອງເອີຍ ຢ້ານມັນປິວ. ເຮັດແລ້ວກໍພໍດີຝົນຢຸດພໍດີເລີຍພີ່ນ້ອງເອີຍ. ຝົນຕົກນະກໍຈະປະມານ 10 ນາທີກວ່ານີ້ແຫຼະ ເຫັນຕົກພີ່ນ້ອງເອີຍ. ແຕ່ແຮງເຕີບເດ້ພີ່ນ້ອງເອີຍ ຈົນປຽກເບິດເລີຍກັບຕົ້ນໂຕເນາະ. ຫົນທາງນີ້ຈົນມີນ້ຳ ນ້ຳໄຫຼເນາະ. ຕົກແລ້ວກໍແດດອອກພໍດີແລ້ວເນາະ. ໂດຍ. ເອົາ ສະບາຍດີອີກທີໜຶ່ງ. ສະບາຍດີ. ໄມ້ແປ້ນເຮັດແບບຊີ້ໄວ້ເນາະ. ໂດຍ ເຮັດ. ອັນນີ້ຖືກວິທີຢູ່ບໍ່ແຫຼະ? ຢ້ານມັນໂກບ. ບໍ່ ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ແມ່ນ. ເອີ ໜີບໄວ້ວ່າຊີ້ແຫຼະ. ພີ່ນ້ອງເອີຍ ແລ້ວກໍຕາກແດດ ຕາກແດດຕາກຝົນໄວ້ເນາະ ຊົງຊຳ. ໂດຍ. ມີເງິນພີ່ນ້ອງເອີຍເນາະ. ໂດຍ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ເພິ່ນ ທາງວາລາກະຮູ້ວ່າຊິຊ່ອຍເພິ່ນໄດ້ຈັ່ງໃດ ເບິດງົບປະມານແຫຼະ. ໂດຍ. ອົດເອົາກ່ອນເດີ ສູ້ໆ. ໂດຍ. ພີ່ນ້ອງເອີຍ ຝົນຕົກວາບໂລດ ແລ້ວກໍແດດມາບາດດຽວເລີຍເນາະ ແດດກໍໄດ້ເນາະ. ໂດຍ ມາບາດດຽວ. ພີ່ນ້ອງເອີຍ ເປັນຈັ່ງໃດ ພາກັນກິນເຂົ້າກິນນ້ຳເບິດແລ້ວບໍ່ ຕອນທ່ຽງນີ້? ກິນແລ້ວ ເຮົາກິນເຂົ້າ. ຕອນນີ້ກໍເປັນເວລາບ່າຍ 2 ພີ່ນ້ອງເອີຍ ໄດ້ຫຍັງກິນ? ກິນແກງໜໍ່ໄມ້. ກິນແກງໜໍ່ໄມ້. ໂດຍ. ໂອ້ ແກງໜໍ່ໄມ້ເນາະ. ແກງໜໍ່ໄມ້ ລູກໄປຫາກັນ. ແຊບ. ໂດຍ. ເນາະ ພີ່ນ້ອງເອີຍ ແລ້ວກະແກງໜໍ່ໄມ້. ໂດຍ. ກິນກັບອັນນັ້ນເນາະ ຜັກໝາກກະຖິນເນາະ ຜັກບົ້ງ. ໂດຍ ແມ່ນ ຜັກບົ້ງ. ແຊບຢູ່ໃດ໋. ໂດຍ ແຊບ. ອາຫານທ່ຽງພີ່ນ້ອງເອີຍເນາະ. ໂດຍ. ທາງວາລາກະມາຕັ້ງແຕ່ບ້ານອ້າຍໝື່ນພຸ້ນ. ໂດຍ. ມາ ຝົນກະຕົກຮຳລັດທາງ ພີ່ນ້ອງເອີຍ ຈົນປຽກໝົດເລີຍ. ນີ້ສະພາບແຂນ ຟ້າກະຮ້ອງເນາະ ເຂົ້າມາເດີ. ຂ້ອຍເອົາໂທລະສັບຖ່າຍແລ້ວນີ້ ອັນຕະລາຍແລ້ວນີ້ເນາະ. ອ້າວ ມື້ນີ້ກະແວະມາຢ້ຽມມາຢາມເນາະ. ພີ່ນ້ອງເອີຍ ບໍ່ໄດ້ມາສອງສາມມື້ແລ້ວ ພີ່ນ້ອງເອີຍ. ໂອ້ ເປັນຫຍັງ ມາຄູ່ມື້ກໍບໍ່ມີນ້ຳມັນລົດຄືກັນ ບາລາ. ເອີ ນັ້ນແຫຼະ ຍັງວ່າ ກໍບໍ່ມີວຽກມີງານຫຍັງດອກ ກໍ ໂດຍ ມາອັບເດດເບິ່ງ. ໂດຍ. ເນາະ ພີ່ນ້ອງເອີຍ ມາຢ້ຽມມາຢາມເນາະ. ໂດຍ. ເພື່ອຊິເຂົ້າມາຮອດ ເຈົ້າກໍ ໂອ້ຍ ລຳບາກແດ່ ຝົນຕົກ. ແມ່ນ ລຳບາກ. ແຕ່ກໍຍັງໄຄວ່າມັນບໍ່ໄດ້ຕົກຄູ່ມື້ນະ ແຕ່ວ່າມື້ນີ້ມັນຮ້ອນແຮງອີ່ຫຼີ. ໂດຍ. ຂ້ອຍວ່າຢູ່ຝົນຊິຕົກ ກໍມັນຕົກອີ່ຫຼີ ຮ້ອນ ກາງຄືນກໍຮ້ອນ ເນາະ. ໄຄແຕ່ວ່າເຈົ້າມີໄຟຟົງໄຟຟ້າແຫຼະເນາະ. ໂດຍ. ມີພັດລົມເປີດກໍໂອເຄແລ້ວຊ່ຳນີ້. ແມ່ນ. ອົດເອົາກ່ອນເດີ. ໂດຍ. ໄດ້ຊ່ຳນີ້ກໍອົດເອົາກ່ອນ. ແມ່ນ. ສັງກະສີເຈົ້ານີ້ມັນເປັນຫຍັງ ມັນແດງເນາະ. ກິນນ້ຳໄດ້ຢູ່ບໍ່ແລະ? ຕົ້ມເອົາ. ຕົ້ມກໍກິນໄດ້ຢູ່ເນາະ. ໂດຍ. ພາກັນກິນຢູ່ຊີ້ບໍ່? ໂດຍ. ອໍ ພາກັນງົມເຫັດ. ແມ່ນ. ອັນນ່າ ຫາງລິນ ພີ່ນ້ອງເອີຍ. ໂດຍ. ຕົ້ມເອົານ້ຳມາກິນເນາະ. ໂດຍ. ສູ້ໆເດີ. ໂດຍ. ອົດເອົາກ່ອນ. ໂດຍ. ເນາະ ພີ່ນ້ອງເອີຍ ໄດ້ສ່ຳໃດກໍເອົາສ່ຳນັ້ນ. ໂດຍ. ດີແຫຼະ ເຮົາຍັງມີບ່ອນຢູ່ອາໄສສ່ຳນີ້ເນາະ. ໂດຍ. ຖ້າບໍ່ມີຜູ້ໃຫຍ່ຊ່ວຍ ພີ່ນ້ອງເອີຍ ຈັກຊິເປັນຈັ່ງໃດ. ໂດຍ ອັນນີ້ກໍດີໃຈຫຼາຍໆ. ໂດຍ. ທີ່ອຸດສ່າ ເນາະ ຊ່ວຍເຫຼືອ ຂໍໃຫ້ລ່ຳໃຫ້ລວຍເດີ. ສາທຸ. ຂໍໃຫ້ຖືກລາງວັນທີໜຶ່ງຫຼາຍກວ່ານີ້. ໂດຍ. ຊ່ວຍເຫຼືອຂໍໃຫ້ ສາທຸ. ໂດຍ ກໍມີ ນີ້ແຫຼະພີ່ນ້ອງເອີຍ ກໍມີຜູ້ໃຫຍ່ທີ່ວ່າເພິ່ນເອີ່ຍຊື່ແດ່ບໍ່ເອີ່ຍຊື່ເນາະ ກໍມີທັງແມ່ຕູ້ຫັ້ນແຫຼະເນາະ ພີ່ນ້ອງເອີຍ ແມ່ທ່ອນແກ້ວ ພີ່ນ້ອງເອີຍ ແລ້ວກໍເອື້ອຍດວງຕາວັນ ພີ່ນ້ອງເອີຍ ທີ່ຊ່ວຍໃນເຂດນີ້ເນາະ. ແຕ່ວ່າໜັກສຸດກໍຄືເອື້ອຍລິຊາເດີ. ນີ້ແຫຼະພີ່ນ້ອງ ງົບປະມານກ້ອນສຸດທ້າຍ ວ່າລະກໍໄດ້ຊື້ຫຍັງໃຫ້ເພິ່ນຮຽບຮ້ອຍເບິດແຫຼະ. ກໍຖືວ່າມັນຍັງບໍ່ພໍພີ່ນ້ອງເອີຍ. ໃຜຢາກເພີ່ມເຕີມເນາະ ຫຼືວ່າຊ່ວຍໃນຄອບຄົວເອື້ອຍບົວສີ ພີ່ນ້ອງເອີຍ ທາງວາລາກະຍິນດີເປັນສະພານບຸນໃຫ້ຄືເກົ່າ ພີ່ນ້ອງເອີຍເນາະ. ຈັກຊິເຮັດຈັ່ງໃດພີ່ນ້ອງເອີຍ ທາງວາລາກະຊ່ວຍເຫຼືອຫຼາຍໝ່ອງຫຼາຍບ່ອນເນາະ ບ່ອນໄດ້ບ່ອນບໍ່ໄດ້ເນາະ ໃນການຊ່ວຍເຫຼືອກໍໄດ້ພີ່ນ້ອງເອີຍ ມັນອີງຕາມຜູ້ບໍລິຈາກເຂົ້າມາພີ່ນ້ອງເອີຍ ຊ່ວຍເຫຼືອເຂົ້າມາເນາະ. ຄືຂອງເຈົ້ານີ້ກະໄດ້ສ່ຳນີ້ກະຖືວ່າສຸດຍອດແຫຼະ ບຸນຫົວຫຼາຍອີ່ຫຼີແຫຼະເນາະ. ຜູ້ທີ່ເຂົາບໍ່ໄດ້ກະຍັງຫຼາຍຄົນຢູ່ພີ່ນ້ອງເອີຍເນາະ. ຄືທາງອັນສອງແມ່ລູກສະຕິບໍ່ດີນະ ກະຍັງບໍ່ມີຫຍັງຢູ່ພີ່ນ້ອງເອີຍ ບໍ່ມີງົບປະມານ ວາລາກະໄດ້ແຕ່ຊື້ຜ້າບັດຜ້າໃບໄປໃຫ້ເພິ່ນເນາະ. ແລ້ວກະ ຈັກຊິຢູ່ຕາກຝົນ ຫຼືຈັກຊິໄປຢູ່ເຮືອນໃຜແລ້ວກໍຍັງບໍ່ຮູ້ພີ່ນ້ອງເອີຍ. ຕໍ່ໄປກໍໄດ້ ເຮົາກະຊິພະຍາຍາມເຮັດໃຫ້ມັນເຖິງທີ່ສຸດເນາະ. ໂດຍ. ແຕ່ວ່າອັນນີ້ກະມັນຂຶ້ນຢູ່ກັບບຸນວາສະໜາເດີ. ໂດຍ. ຊຸມເຈົ້າໄດ້ສ່ຳນີ້ກໍວາສະໜາຊຸມເຈົ້າເດີ. ໂດຍ. ແຕ່ວ່າຖາມວ່າຊິມີງົບປະມານໃຫ້ມັນແລ້ວບໍ່? ວ່າລະກໍຍັງກາຣັນຕີໃຫ້ບໍ່ໄດ້. ແມ່ນ. ບໍ່ຮູ້ວ່າຊິໄດ້ສ່ຳໃດ ແຕ່ວ່າອົດເອົາກ່ອນເດີ. ໂດຍ. ອົດເອົາ ສູ້ໆໄປກ່ອນເນາະ. ນີ້ແຫຼະພີ່ນ້ອງເອີຍ ຄົນເຮົາເນາະ ຢາກໃຫ້ມັນໄດ້ເບິດສູ່ຜູ້ສູ່ຄົນ ແລ້ວກໍຢາກໃຫ້ມັນໄດ້ດັ່ງໃຈ ມັນກໍເປັນໄປບໍ່ໄດ້ເນາະ. ມັນກໍຂຶ້ນຢູ່ກັບບຸນວາສະໜາຂອງເຮົາເດີເນາະ. ຄືຜົນບຸນຜົນທານທີ່ເຮົາສ້າງໄວ້ແຕ່ຊາດປາງກ່ອນ ເຮົາຈັ່ງໄດ້ເນາະ. ອັນນີ້ກະຄວາມເອັນດູເມດຕາຂອງຜູ້ໃຫຍ່ເນາະ ຫຼາຍໆທ່ານພີ່ນ້ອງເອີຍ ທີ່ຊ່ອຍເພິ່ນມານີ້ກະຖືວ່າເອື້ອຍລິຊາເພິ່ນກະເບິດຫຼາຍອີ່ຫຼີໄດ໋. ທາງວາລາກະຕ້ອງຂອບບຸນຂອບຄຸນ ດີມົກດີໃຈນຳເຈົ້າເດີ ແລ້ວກະທາງແມ່ຕູ້ພີ່ນ້ອງເອີຍ ທີ່ຊ່ອຍເນາະ ເຂົ້າໄຟໃຫ້ ແມ່ທ່ອນແກ້ວກໍເຈາະນ້ຳບາດານໃຫ້ພີ່ນ້ອງເອີຍ. ສາທຸເນາະ. ເອື້ອຍດວງຕາວັນກໍຊື້ເປັນຜ້າກະຈາດ ຊື້ເຂົ້າ ຊື້ເຂົ້າຂອງແຕ່ກີ້ເດີ. ໂດຍ ໂດຍເນາະ. ເອົາ ວາລາກະນີ້ແຫຼະພີ່ນ້ອງເອີຍ ມາຕິດຕາມເບິ່ງ ກໍເປັນຫ່ວງເບິດສູ່ຄູ່ສູ່ຄົນໃນເຂດພີ່ນ້ອງເອີຍ. ແຕ່ຖ້າແລ້ວທຸກຍາກລຳບາກເທົ່າໃດກໍໄປພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ຄືວ່າຊີ້ນີ້ ອັນນ່າ ກໍຊິໄດ້ແຂ່ງຝົນກັບໄປອີກແລ້ວນີ້ ພຸ້ນ ຟ້າກໍຮ້ອງ. ປ້າ ໂດຍ ໂດຍ ສາທຸ ສາທຸ. ຊິໄດ້ແຂ່ງຝົນກັບເລີຍແຫຼະພີ່ນ້ອງເອີຍ. ໂອ້ ຟ້າຮ້ອງດັງແຮງອີ່ຫຼີພີ່ນ້ອງເອີຍ. ຖ້າແມບເຫຼື້ອມນະ ອັນຕະລາຍເດ້ນີ້. ຄ່ອຍເຂົ້າມາເດີ. ເຂົ້າມາໃນພີ້ ເຮົາກໍເອົາໂທລະສັບຖ່າຍພີ່ນ້ອງເອີຍ. ມື້ໜ້າຈັ່ງຊິເອົາອັນກ້ອງໂກໂປຣມາຖ່າຍພີ່ນ້ອງເອີຍ. ມື້ນີ້ບໍ່ໄດ້ຖືມານຳ ລືມ ປົກກະຕິກໍຖືມານຳຕະຫຼອດເລີຍເນາະ. ອັນນີ້ກໍປິດໂໝດເຄື່ອງບິນນັ້ນລະ ຟ້າຮ້ອງວ່າຊີ້ກໍບໍ່ກ້າຖ່າຍເຖິງປານໃດແລ້ວເດີ. ເອົ້າ ມີແຕ່ວ່າ ທາງວາລາກໍຊິໄດ້ກັບກ່ອນພີ່ນ້ອງເອີຍເນາະ. ມາແວະຢ້ຽມຢາມເພິ່ນເລັກໆນ້ອຍໆພີ່ນ້ອງເອີຍ. ກໍລືມຖືຂາກ້ອງມານຳແດ່ເນາະ ວ່າຊິຖ່າຍຫົນທົ່ງຫົນທາງໃຫ້ ກໍຈັບມືດຽວກໍບໍ່ໄດ້ ໃຫ້ທຸກຄົນເບິ່ງພີ່ນ້ອງເອີຍ. ຝົນກໍຕົກແຮງພຸ້ນແຫຼະ ທາງມາພີ່ນ້ອງເອີຍ. ແລ້ວກໍຊິເມືອ ມັນມີທາງລັດໄປພຸ້ນເນາະ ລັດໄປບ້ານອ້າຍໝື່ນ ແລ້ວກໍໂຄ້ງມານີ້ພີ່ນ້ອງເອີຍເນາະ. ເອົາ ໂອເຄເດີ. ມື້ນີ້ມາກະມາແວະມາຢ້ຽມມາຢາມຫັ້ນແຫຼະ ກະບໍ່ໄດ້ຖືຫຍັງເຂົ້າມາຝາກເນາະ ມາຕ້ອນເນາະ. ຂໍໂທດຂໍອະໄພນຳພີ່ນ້ອງເອີຍເນາະ. ຖືວ່າເດືອນນີ້ວາລາກະໄດ້ເງິນບໍ່ຫຼາຍເນາະ ໄດ້ປະມານ 3-4 ລ້ານນີ້ກະເບິດແຫຼະ ໃຊ້ຈ່າຍໃນຄອບຄົວພີ່ນ້ອງເອີຍເນາະ ກະຈົນບໍ່ມີເງິນຊິຊື້ເນາະ. ຂໍໂທດຂໍອະໄພນຳເນາະພີ່ນ້ອງເອີຍ. ໂອເຄເນາະ ເຮົາລະກະຊິໄດ້ຂໍຕົວກັບກ່ອນພີ່ນ້ອງເອີຍ. ທາງນີ້ແດດອອກແລ້ວ ທາງນີ້ຍັງມີຝົນຢູ່ພີ່ນ້ອງເອີຍ. ຝົນຕົກບໍ່ທົ່ວຟ້າເນາະ. ພີ່ນ້ອງເອີຍ ກໍຊິໄດ້ອອກໄປກ່ອນພີ່ນ້ອງເອີຍ. ເຂົ້າໄປຕິດຕາມຄລິບຕອນຕໍ່ໄປພີ່ນ້ອງເອີຍ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ ສູ້ໆເດີ. ບາຍບາຍ ອົດເອົາກ່ອນ.